ສະບາຍດີ ມື້ນີ້ມາເກັບໝາກຖົ່ວເນາະ ມາເບິ່ງວ່າໜຶ່ງແຖວນີ້ເຮົາຊິໄດ້ເງິນເທົ່າໃດເນາະ ຊິໄດ້ຈັກກຳນີ້ໝາກຖົ່ວເຮົາ. ຄວາມຍາວເນາະແມ່ນ 30 ແມັດເນາະ ໜຶ່ງແຖວນີ້ ຫຼາຍແຖວເລີຍເນາະນີ້. ແຕ່ມື້ນີ້ເຮົາຊິທົດສອບວ່າໃນໜຶ່ງແຖວມັນຈະໄດ້ໝາກຖົ່ວນີ້ຫຼາຍປານໃດເນາະ ຈະໄດ້ເງິນເທົ່າໃດເນາະ. ດຽວເຮົາໄປເບິ່ງໄປຊົມນຳກັນເນາະ. ຕອນນີ້ກະເກັບຄົນລະຂ້າງເນາະ ມີສອງຄົນ ຜູ້ໜຶ່ງເກັບຝັ່ງນີ້ ອີກຄົນເກັບຢູ່ເບື້ອງນີ້ເນາະ. ເຮົາຈະເກັບໄປແລ້ວກະເຮົາຈະໃສ່ກະສອບເນາະ ໃນການຖື ນີ້ໝາກຖົ່ວເນາະ ສ່ຳດິ້ວກ້ອຍເນາະ ໝາກຖົ່ວໃຫຍ່ ກອບຫວານເນາະ ໂຕນີ້ຍັງໃຫຍ່ບໍ່ເຕັມທີ່ໄດ໋ນີ້ພີ່ນ້ອງ ພໍດີກິນເນາະ ສ່ຳນີ້ພໍດີເກັບຂາຍ. ຖ້າໃຫຍ່ກວ່ານີ້ນີ້ມັນຊິຫ່ຽວໂພດ ກິນກໍບໍ່ແຊບເນາະ. ວິທີເກັບເຮົາກໍໝູນເນາະ ໝູນໜ້ອຍໜຶ່ງ ໝູນແບບຊີ້ ນີ້ຫຼຸດມາແລ້ວ. ຄວາມຍາວເນາະ 70 ຫາ 60 ເຊັນເນາະ ຄວາມຍາວຂອງໝາກຖົ່ວນີ້. ໂອເຄ ດຽວເຮົາເລາະເກັບໄປເລີຍ ມາເບິ່ງນຳກັນວ່າໃນໜຶ່ງແຖວນີ້ຈະໄດ້ເງິນຈັກພັນເນາະ. ເກັບຄາວດຽວກໍໄດ້ແລ້ວເນາະນີ້ ກຳໜຶ່ງເນາະນີ້ ໄດ້ແລ້ວເດີ 10 ພັນນີ້ ສ່ຳນີ້. ນີ້ກໍໄດ້ອີກແລ້ວກຳໜຶ່ງ. ເຮົາຕ້ອງໄປຕິດໃສ່ຊິງອີກເນາະ ໃສ່ຕາຊັ່ງອີກເທື່ອໜຶ່ງ. ໂອ້ ຍັງຫຼາຍເນາະ ຕອນນີ້ເຮົາກໍໄດ້ປະມານ 3 ແມັດ 3 ແມັດຍັງໄດ້ສ່ຳນີ້ແຫຼະ ຍັງອີກຫຼາຍເນາະ. ໂອເຄ ໄປເບິ່ງນຳກັນ ຊິໄດ້ຫຼາຍຫຼືໜ້ອຍ ມາລຸ້ນກັນນຳກັນເນາະ. ປ່ອຍໃຫ້ມັນໃຫຍ່ໂພດແລ້ວມັນລິ ກ້ານມັນລິແຮງບໍ່ໄດ້ເງິນຊ້ຳ. ເສຍແລ້ວກ້ານລິ ຫຶ? ໃຊ້ບໍ່ໄດ້ແລ້ວກ້ານລິ ອັນນັ້ນແຫຼະມັນໃຫຍ່ໂພດແລ້ວມັນໜັກແລ້ວມັນກໍລິໄດ້ບັດນີ້ ແຮງບໍ່ໄດ້ເງິນເລີຍ. ມັນກໍບໍ່ເກີດເລີຍ ມັນກໍຕາຍເລີຍ. ມັນໃຫຍ່ໂພດ ມັນຮັບນ້ຳໜັກບໍ່ໄດ້ເດ້. ໝາກຖົ່ວພັດເທິງຍາວເທິງໃຫຍ່. ຕອນນີ້ກໍເກັບແລ້ວລຽບຮ້ອຍເນາະ ຕອນນີ້ເບິດສອງຂ້າງເນາະ ແລ້ວ ແລ້ວນີ້ເຮົາໄປເບິ່ງວ່າໝາກຖົ່ວນີ້ຈະໄດ້ເທົ່າໃດເນາະ. ຕອນນີ້ກໍໝາກຖົ່ວທັງເບິດທີ່ເຮົາເກັບມາເນາະ ເຮົາເລີ່ມໄປທຳການມັດຂາຍເນາະ. ຕອນນີ້ກໍເລີ່ມຂຶ້ນຊິງເນາະ ຕິດຊິງໃສ່ຂ້າງແນ່ ແລ້ວເຮົາກໍທຳການເອົາຢາງກະຕິວນີ້ຮັດຫົວມັນເນາະ. ຕິດຊິງໄດ້ແລ້ວກຳໜຶ່ງ ກຳທີສອງ. 30,000 ເຂົາຂຶ້ນຄືກັນ ປູກເພື່ອຊິໄດ້ກິນ. ເຮົາເຮັດກຳມາຊີ້ແລ້ວ ເຮົາກໍເອົາໄປລ້າງນ້ຳອີກເນາະ. ໂອເຄເນາະທຸກຄົນ ຕອນນີ້ກະເຮັດກຳລຽບຮ້ອຍແລ້ວເນາະ ປະມານນີ້ເລີຍເນາະທຸກຄົນ. ດຽວເຮົາມານັບເບິ່ງວ່າຊິໄດ້ຈັກກຳເນາະ. ໂຕນີ້ສາມເນາະ ອີກ ໃນກະສາມອີກເນາະ ໂຕນີ້ ເອົາສາມ ໂຕນີ້ ສາມ 10 ເອີຍ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ກຳເນາະ 14 ໂຕນີ້ອີກ 14 15 16 17 ກຳເນາະ. ໂອ້ ຖືວ່າໄດ້ຫຼາຍເຕີບເນາະ ສຳລັບໜຶ່ງແຖວເນາະ ຫຼືວ່າໜຶ່ງຄູທີ່ເຮົາເກັບມາກີ້ນີ້ເນາະ 17 ກຳ ຖືວ່າໄດ້ເງິນເປັນຈຳນວນເງິນແມ່ນ 170,000 ກີບເນາະ ຖືວ່າສຸດຍອດເລີຍເນາະ. ໝາກຖົ່ວທີ່ເຮົາຊິຂາຍກະ ເຮົາຈະຄັດເກຣດງາມໆແບບນີ້ເລີຍເນາະ. ໝາກອັນງໍໆແງ່ງໆ ວ່າຊີ້ເນາະ ງໍຫຼາຍນີ້ ມັນງໍແຮງນີ້ ເຮົາກໍຊິເອົາໄວ້ແຈກຈ່າຍໃຫ້ພີ່ນ້ອງເຮົາກິນເນາະ. ໂອເຄ ປະມານນີ້ເລີຍ. ສຳລັບຂາຍນີ້ ເຮົາຈະເລືອກງາມໆ ແບບຊີ້ເນາະ.